ແຫ່ພຸດທະຮູບຈະໄດ້ໂຮມສົມກ່ອນຕາມປະເພນີບ້ານເຮົາ ຢູ່ອັນຕ່າງປະເທດເນາະ. ຕອນນີ້ເຮົາຢູ່ມາຮອດແລ້ວ ຢູ່ວັດລາວ ໄປໃສລະ? ນັ້ນເນາະ ວັດອັນນີ້ກໍວັດໃໝ່ພຸດທະວົງເນາະ ວັດໃໝ່ພຸດທະວົງ ຢູ່ທາງກິສບອນ ຫ່າງຈາກວັດທີ່ເຮົາຢູ່ມານີ້ນີ້ປະມານ 70 ກິໂລເນາະ ກິໂລເນາະ. ມາເບິ່ງພະທາດຊາຍເນາະ ພະທາດຊາຍນີ້ເຮົາຈະໄດ້ແຫ່ ຈັກໜ້ອຍນີ້ເຮົາກໍຈະໄດ້ແຫ່ ແລ້ວກະມີພິທີຕ່າງໆເນາະ ຊິພາທ່ານຜູ້ຊົມມາເບິ່ງບັນຍາກາດໃນງານເນາະ ວ່າມີຫຍັງແດ່ເນາະ. ຈະມີຕະຫຼາດນັດ ແລ້ວກະມີດົນຕີ ແລ້ວກະມີພິທີແຫ່ພະພຸດທະຮູບ ແລ້ວກະຈະມີການຫົດສົງພະພຸດທະຮູບເນາະ ຕາມພິທີທາງສາສະໜາ ເໝືອນກັບຢູ່ປະເທດລາວເຮົາເນາະ. ດຽວຊິພາທ່ານຜູ້ຊົມມາເບິ່ງນຳກັນເນາະ ວ່າປີໃໝ່ລາວຢູ່ຕ່າງປະເທດຊິເປັນຄືແນວໃດນັ້ນເນາະ. ເອົາ ຊິພາທ່ານຜູ້ຊົມໄປເບິ່ງເລີຍ. ສະບາຍດີປີໃໝ່ນະ. ສະບາຍດີເດີ. ໂອ້ ເອົາລົງຢູທູບໄດ້ນີ້ນະ. ໂອ້ ອາຈານມີບັດອັນນີ້ໄດ້ຫັ້ນ ບັດຟຣີລົດໄຟ. ຢູ່ນີ້ອັນແມ່ນຫຍັງເກາະ ຊັນບູລີ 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 ປີໃໝ່ເດີ ວັດນີ້ລະ ວັດໃໝ່ພຸດທະວົງ ປີໃໝ່ວັດໃໝ່ເດີ. ໂອ້ ເຮຍແລ້ວ ເຮຍແລ້ວ ໄປດີ. ໂອ້ ອັນນີ້ແມ່ນຫໍຫົດສົງເນາະ ຫໍຫົດສົງພະເດີ ຫໍຫົດສົງພະ ຄືກັນກັບເມືອງລາວຫັ້ນລະ. ອາກາດໜາວຫຼາຍມື້ນີ້ນະ ເຢັນເສັ້ນເທັດໆຢູ່ນີ້. ສະບາຍດີປີໃໝ່ 2025 ເດີ ຕໍ່ພະທາດຊາຍງາມໆ. ໂອ້ ເດີ່ນວັດນີ້ກວ້າງ ໂອ້ ພຸ້ນຮອດເທິງພຸ້ນເນາະ. ອັນນີ້ແມ່ນບັນຍາກາດ ໃຄແຕ່ອາກາດດີມື້ນີ້ ປີກາຍນີ້ຝົນຕົກ ປີນີ້ອາກາດ ໂອ້ ດີລະ. ຕອນນີ້ເຮົາກຳລັງເລີ່ມທີ່ຈະໄປແຫ່ເນາະ ໄປແຫ່ພະພຸດທະຮູບ ແຫ່ອ້ອມສາລາເນາະ ສາມຮອບ ແລ້ວເຮົາກໍຈຶ່ງໄດ້ເອົາພະພຸດທະຮູບມາຫົດສົງເນາະ ຕາມພິທີທາງສາສະໜາ ແລ້ວກໍເຮົາຈະຕົບພະທາດຊາຍເນາະ ຖວາຍພະທາດຊາຍເຈດີ. ມາເບິ່ງນຳກັນເລີຍເນາະ ແຕ່ລະລຳດັບເນາະ. ນີ້ເດ້ ປ້າຍງາມໆ ຍາດໂຍມເຮົາກຳລັງກະກຽມ. ຕອນນີ້ເຮົາເລີ່ມແຫ່ແລ້ວເນາະ. ເອົາ ມາເລີຍ ມາເລີຍ ກຳລັງເລີ່ມແຫ່ແລ້ວ. ການແຫ່ພຸດທະຮູບເຮົາກໍຈະມີສະຫຼຽງເນາະ ມີສະຫຼຽງແຫ່. ເຮົາກຳລັງແຫ່ເນາະ. ສະບາຍດີປີໃໝ່. ໂອ້ ຄົນຫຼາຍເດີ. ເອົາ ຕອນນີ້ເຮົາກໍຮອດອັນນ່າ ບ່ອນບັນຈຸພະພຸດທະຮູບແລ້ວເນາະ. ເຮົາຊິໄດ້ເອົາພະພຸດທະຮູບເຂົ້າບັນຈຸ ຈະໄດ້ຖວາຍນ້ຳຫົດສົງພະພຸດທະຮູບ. ສົງພະກັນບໍ່? ອັນນີ້ແມ່ນຫໍສົງເນາະ ຫໍສົງພະພຸດທະຮູບ. ຫົດນ້ຳ ຜູ້ຫຼັກຜູ້ໃຫຍ່ ຜູ້ເຖົ້າຜູ້ແກ່ທີ່ເປັນ ຕອນນີ້ຍາດໂຍມກຳລັງຫົດສົງ. ສົ່ງແລ້ວ. ສ່ວນຍາດໂຍມເຮົາກໍຫຼາຍໆເນາະ. ວັນນີ້ໄປພຸ້ນເດີ ຂໍສົ່ງເນາະ ຊາຍພຸ້ນເດີ ເດີ. ມາພະທາດຊາຍພີ້ເດີ. ຊິພາມາເບິ່ງພິທີຕົກພະທາດຊາຍເນາະ. ນະໂມ ນະໂມຕັດສະ ພະຄະວະໂຕ ສາມິ ສາມິ ຕະຕິຍຳປິ ຕະຕິຍຳປິ ອິມັງ ອິມັງ ວະລຸກະ ວະລຸກະ ເຈຕິຍັງ ເຈຕິຍັງ. ເຈົ້າໜ້າທີ່ອັນດັບໄຟ ເຈົ້າໜ້າທີ່ໄຟເພິ່ນກໍມາ. ອ້າວ ງານປີໃໝ່ຂອງເຮົາກໍເລີ່ມແລ້ວເນາະ ຕອນນີ້ເນາະ ກຳລັງດຳເນີນໄປ. ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸ ວິສຸ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິ ຍາຈາມະ. ສະມາທານສີນເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ວັດຖຸທານຂອງພວກຂ້ານ້ອຍທັງຫຼາຍ ເປັນຂອງບໍລິສຸດ ປະດຸດດັ່ງດອກບົວ ຍົກຂຶ້ນເໜືອຫົວສົງ ດ້ວຍຈິດໃຈຈຳນົງ ມຸ່ງຕົງຕໍ່ພະນິບພານ ຂໍໃຫ້ເຖິງເມືອງແກ້ວ ຂໍໃຫ້ແຄ້ວບ່ວງມານ ຂໍໃຫ້ໄດ້ພົບພະສີອານ ໃນອະນາຄົດຕະການ ໃນພາຍພາກເບື້ອງໜ້ານັ້ນເທີນ. ວິປັດຕິປະຕິວະຫາຍະ ສັບພະສຳປະຕິສິດທິຍາ ສັບພະທຸກຂະວິນາສາຍະ ປະລິດຕັງ ພຸດທະສຳປະຕິສິດທິຍາ ສັບພະພະຍາວິນາສາຍະ ປະລິດຕັງ. ພະຄະວາ ອະຍັງກະໂຣ ຄິມຫັນ ຕະອຸ ຕຸກາ ອິສາມະ ມະຍັງ ພະຄະວັນຕັງ ອະພິສິນຈິຕຸງ ສັກກັດຈັງ ອາຣາທະນັງ ກະໂຣມະ. ສາທຸ ສາທຸ ສາທຸ. ເນື່ອງດ້ວຍວາລະດິດຖີ ຂຶ້ນປີໃໝ່ນີ້ ພວກຂ້ານ້ອຍທັງຫຼາຍ ຂໍອາຣາທະນາພະພຸດທະຮູບ ລົງປະດິດສະຖານ ເພື່ອຈະໄດ້ຫົດສົງ. ມີຄົນເພິ່ນສົງໄສ ມະນຸດເພິ່ນສົງໄສກັນວ່າ ແມ່ນຫຍັງຄືມົງຄົນໃນໂລກເຮົານີ້? ຜູ້ທີໜຶ່ງເພິ່ນກໍຈັບກຸ່ມກັນເນາະ, ກຸ່ມທີໜຶ່ງເພິ່ນກໍວ່າ ສຽງທີ່ໄດ້ຍິນຍາມມື້ເຊົ້າ ສຽງຫຍັງກໍຕາມທີ່ໄດ້ຍິນເປັນສຽງແລກ ເປັນມົງຄົນ. ແລ້ວກໍມີກຸ່ມທີສອງເຫັນແຍ້ງຂຶ້ນມາວ່າ ພາບອີ່ຫຍັງກໍຕາມທີ່ເຮົາເຫັນເປັນຢ່າງທີໜຶ່ງໃນມື້ເຊົ້ານະ ຕື່ນຂຶ້ນມາເຫັນຫຍັງກ່ອນ ສິ່ງນັ້ນເປັນມົງຄົນ. ຄົນທີສາມ ຄົນທີສີ່ ເພິ່ນກໍມີກຸ່ມເປັນກຸ່ມຂຶ້ນມາຫຼາຍກຸ່ມ. ບຸນປີໃໝ່ລາວ Happy Lao New Year 2025 2025 ເນາະ. ຄົນຫຼາຍເດີ ເຕັມເດີ່ນວັດເນາະ. ໂອ້ ຄົນຫຼາຍຫຼາຍລະ. ຜູ້ໃດກໍມາທ່ຽວປີໃໝ່ລາວເຮົາເນາະ ປີນີ້ກໍມ່ວນກັບປີກາຍເນາະ. ປີໃໝ່ລາວເຮົາງາມຫຼາຍເດີ ທັງ ຍາດໂຍມເຮົາກະມີລຳວົງເນາະ ມີ ຕໍ່ໄປເຮົາຈະໄດ້ພົບກັບໝໍລຳຄຳສີ ສົມໃຈ ສີສະຖິດ ມີດົນຕີຄັກແນ່ໃດ໋. ມື້ນີ້ກະເປັນມື້ປີໃໝ່ລາວເນາະ ຢູ່ອັນລັດວິກຕໍເຣຍເດີ ປະເທດອອສເຕຣເລຍ ວັດໃໝ່ພຸດທະວົງເນາະ. ຍາດໂຍມເຮົາກໍມາຮອດສົ່ງພຸດທະຮູບ ຝຣັ່ງກໍມາສົ່ງພຸດທະຮູບເນາະ ຂໍພອນປີໃໝ່ເດີ ມາຮອດສົ່ງພຸດທະຮູບ. ເມື່ອຮັກມັນມີບັນຫາ ແລ້ວກໍມີດົນຕີແດ່ ເພາະສອງຄົນຮັກເຮົາເໝືອນກັນ. ຂ້ອຍລະອຸກໃຈເນາະ ເຂົາເລີຍມາຮັກຂ້ອຍຜູ້ດຽວ. ອ້າວ ຈັກໜ້ອຍນີ້ຫວາ. ນາງເອີຍ ສົມມຸດວ່າຄັນຈະເປັນເມຍອ້າຍ ຂໍເຊົ້າສອງແລງສອງ ໄດ້ບໍ່ແມ່ຄຸນ ແລະຂໍຫອມແກ້ມ ອອກຈາກບ້ານໄປຫາສູ່ຕໍ່ງານ ຍາມມື້ແລງ ບາດກັບມາຮອດບ້ານ ນອດບ້ານ ຫອມສອງເທື່ອເດີຕາຫວານເອີຍ ຂໍເຊົ້າສອງແລງສອງ ເຈົ້າຮັບໄປບໍ່ນໍ ເຈົ້າຮັບໄປບໍ່ນໍ. ເອົາມ່ວນເນາະ ຂ້ານ້ອຍເນາະ. ເຊີນ ແມ່ຜູ້ໃດຊິແຊບກໍມາຟັງຊຸມນີ້ເດີ ເປັນໂອກາດຂອງທ່ານແລ້ວເດີ ມາເດີ ຈັບຕາມອງ ຈັບຕາມອງ. ໂອ້ຍ ເດນາງ ເດນາງ ຂໍຫອມແກ້ມສອງແລງສອງ ຊິພໍໄດ້ຢູ່ບໍ່ ຂໍຫອມແກ້ມສອງແລງສອງ ຊິພໍໄດ້ຢູ່ບໍ່ ສາວໃດນໍຮັກຝາກມາໄດ້ ຊິຂໍນ້ອງແຕ່ງງານ ບໍ່ຕ້ອງຢ້ານເລື່ອງອື່ນເດີສາວ ບໍ່ຕ້ອງຢ້ານເລື່ອງອື່ນເດີສາວ ຂໍສອງແລງສອງ ນັ້ນແມ່ນຂໍຫອມແກ້ມ ແອມເປັນເຈົ້າຜູ້ສາວແກ້ມເປີນເປີນ ແອມເປັນເຈົ້າຜູ້ສາວແກ້ມເປີນເປີນ ເພິ່ນໃຫ້ພໍສາຍຕາຈອງປະສາດ ເຈົ້າຢູ່ບ້ານເຂດດິນແດນໃດ ເຈົ້າຢູ່ບ້ານເຂດດິນແດນໃດ ແອມຄືສາວຄືນອນຫຼັບແຫ່ງນີ້ນ້ອງ ໃຈໃສ່ຫ້ອງຢາກເປັນຜົວກ່ອນຕາຍ ໃຈໃສ່ຫ້ອງຢາກເປັນຜົວກ່ອນຕາຍ ອັນບຸນຫຼາຍໄດ້ເປັນຄູ່ນ້ອງ ຄູ່ນ້ອງຊິຫອມແກ້ມຈົນຕື່ນ ຕື່ນແຕ່ເຊົ້າອ້າຍຊິລຸກມາຫອມ ມາແຕ່ງງານຍາມໃດອ້າຍຊິຫອມນາງເຈົ້າ ບອກໄດ້ລະບໍ່ເອົາເດີລະ ບອກແມ່ນບໍ່ເອົາເດີລະ ບອກລູກນາແກ້ມເຈົ້າມານີ້ ແກ້ມນ້ອງເຂົາເອີ້ນແກ້ມອີ່ຫຼີ ແກ້ມນ້ອງເຂົາເອີ້ນແກ້ມອີ່ຫຼີ ແກ້ມແບບນີ້ກໍໝານເງິນໝານຄຳ ແກ້ມແບບນີ້ກໍໝານເງິນໝານຄຳ ໄດ້ເມຍງາມຫາເງິນເກັ່ງ ໄດ້ເມຍງາມຫາເງິນເກັ່ງ ຍາມແກ້ມເຈົ້າເດ້ຊິຫອມເອົາ ການນັບອາຍຸສູ້ບໍ່ເຊົາ Happy New Year, Happy New Year, Happy Lao New Year, Happy New Year. Enjoy, enjoy, enjoy ເດ້.